ມື້ນີ້ຈະມາຣີວິວຊຸດນອນນາ 3500 ວັດ. ຊຸດນີ້ເປັນຊຸດທີ່ປະກອບມາຄົບຊຸດ, ມີກັນຟ້າຜ່າໃນເວລາທີ່ມີກະແສເກີນ. ໂຕນີ້ ໂຕກັນຟ້າຜ່າເນາະ ມັນຈະດຶງກະແສທີ່ມັນເກີນພັນສາຍເກົາສາຍດິນ. ຊຸດນີ້ເປັນຊຸດ 24 ໂວນເນາະ, ເປັນຊຸດ 24 ໂວນ ອິນເວີເຕີພຽວໄຊເວບ AC ແປງໄຟຈາກ 24 ເປັນ 220 ເນາະ. ອິນເວີເຕີລຸ້ນນີ້ກໍຖືວ່າໃຫຍ່ພໍສົມຄວນ, ເປັນຍີ່ຫໍ້ CJ ຖືວ່າເປັນລຸ້ນທີ່ໃຊ້ງານໄດ້ດີພໍສົມຄວນ. ກ່ອນອື່ນເນາະ ເຮົາຈະຕໍ່ໄຟ 24 ໂວນເຂົ້າໄປ ເພື່ອລອງໃຊ້ງານເນາະ. ກ່ອນອື່ນເຮົາຈະຕໍ່ໄຟເຂົ້າໄປ. ລະບົບ 24 ໂວນ ເຮົາຕ້ອງໃຊ້ໄຟເປັນໝໍ້ໄຟສອງໜ່ວຍເນາະ. ຢູ່ໃນນີ້ກໍມີສາຍບວກ ສາຍລົບ. ລະບົບ 24 ໂວນກໍຄືອະນຸກົມໝໍ້ໄຟສອງໜ່ວຍໃຫ້ເປັນ 24 ກໍຄືໃຊ້ອະນຸກົມແບບບ້ານເຮົາເອີ້ນວ່າພ່ວງແບັດເຕີຣີເນາະ ໃຫ້ເປັນແຮງດັນ 24 ໂວນເນາະ. ຄັນວ່າໃນກໍລະນີແບັດເຮົາເຕັມ ມັນກໍຈະຂຶ້ນຢູ່ໃນນີ້ບໍ່ເກີນ 26 ໂວນ. ອັນນີ້ມັນຖືເປັນວ່າໄຟມາປົກກະຕິເນາະ. ຢູ່ໃນຈໍຊາດເຈີຈະສະແດງສະຖານະຂອງແບັດເຕີຣີ, ເຊິ່ງຕອນນີ້ເຮົາຍັງບໍ່ທັນໄດ້ຕໍ່ແຜງໂຊລາເຊວ ກໍເລີຍບໍ່ມີການສະແດງເຖິງສະຖານະການຊາດແບັດເຕີຣີເນາະ. ດຽວເຮົາຈະມາລອງຄ່າວໆເນາະ ກ່ອນຈັດສົ່ງລູກຄ້າເນາະ. ກ່ອນອື່ນເປີດເບຣກເກີແບັດເຕີຣີ ແລ້ວກໍໃຊ້ງານຕົວອິນເວີເຕີ 3500 ວັດ. ເປີດສະວິດ ຈະສັງເກດວ່າຕອນນີ້ຍັງບໍ່ມີສຽງພັດລົມເນາະ ເພາະວ່າຍັງບໍ່ມີການດຶງເອົາກະແສໄຟໄປໃຊ້ງານເນາະ. ຢູ່ໃນນີ້ຈະເປັນການສະແດງໜ້າຈໍ ຕອນນີ້ແປງໄຟ 24 ໂວນເປັນ 220 219 ໂວນຕອນນີ້. ດຽວເຮົາຈະມາເທັດເປີດພັດລົມເຄື່ອງນີ້ເນາະ. ເປີດ ເປັງ ແຮງເຕີບ ແຮງເຕີບ. ໂອເຄ ໂອເຄ. ຖືວ່າແຮງເຕີບ ກໍຖືວ່າພ້ອມໃຊ້ງານເນາະຊຸດນີ້. ພຽງແຕ່ລູກຄ້າຕໍ່ແບັດເຕີຣີອະນຸກົມສອງໜ່ວຍໃຫ້ເປັນລະບົບ 24 ເພື່ອທີ່ຈະໃຊ້ງານໃນຕົວອິນເວີເຕີ ກໍຄືການໃຊ້ງານໃນເວລາໃຊ້ງານອຸປະກອນເຄື່ອງໃຊ້ໄຟຟ້າລວມບໍ່ເກີນ 1500 ຫຼືວ່າ 1600 ວັດເນາະ. ເພາະວ່າເວລາເຮົາໃຊ້ງານຕ້ອງໃຊ້ງານປະມານເຄິ່ງໜຶ່ງຂອງອິນເວີເຕີ ເພື່ອວ່າຈະຍືດອາຍຸການໃຊ້ງານຂອງອິນເວີເຕີໃຫ້ຍາວໆຂຶ້ນ.